ຄະນະຊີ້ນຳໂຄງການຂັ້ນເມືອງ ໄດ້ລົງເຄື່ອນໄຫວຕິດຕາມການຈັດຕັ້ງປະຕິບັດກິດຈະກຳຂອງໂຄງການພັດທະນາເສດຖະກິດຊົນນະບົດ ເພື່ອປັບປຸງຊີວິດການເປັນຢູ່ຂອງຊາວກະສິກອນ ຢູ່ເມືອງຜາອຸດົມ ແຂວງບໍ່ແກ້ວ. ຄະນະຊີ້ນຳໂຄງການຂັ້ນເມືອງລົງຕິດຕາມ ແລະ ຊຸກຍູ້ສົ່ງເສີມສະມາຊິກກຸ່ມປູກຫຍ້າ, ລ້ຽງງົວທອມ ແລະ ກຸ່ມປູກແຂມ ຂອງໂຄງການພັດທະນາເສດຖະກິດຊົນນະບົດ ເພື່ອປັບປຸງຊີວິດການເປັນຢູ່ຂອງຊາວກະສິກອນແຂວງບໍ່ແກ້ວ ຢູ່ສອງບ້ານເປົ້າໝາຍຂອງເມືອງຜາອຸດົມ ຄື ບ້ານວຽງພັດທະນາ ແລະ ບ້ານພຽງເທິງ. ນຳທີມງານໂດຍທ່ານ ສົມນິດ ໄຊທະວົງສິດ ຮອງຄະນະປະທານປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ຄະນະຊີ້ນຳໂຄງການຂັ້ນເມືອງ, ມີທີ່ປຶກສາຂອງໂຄງການສີລ້ຽວ, ຜູ້ປະສານງານໂຄງການ MHP ຂັ້ນແຂວງຂັ້ນເມືອງ, ວິຊາການກ່ຽວຂ້ອງຈາກພະແນກກະສິກຳ ແລະ ປ່າໄມ້ແຂວງ, ຫ້ອງການກະສິກຳ ແລະ ປ່າໄມ້ເມືອງ. ໂອກາດທີ່ລົງຕິດຕາມ ແລະ ຊຸກຍູ້ຄັ້ງນີ້, ສະມາຊິກພາຍໃນກຸ່ມໄດ້ລາຍງານໃຫ້ຮູ້ວ່າ ກຸ່ມປູກຫຍ້າລ້ຽງງົວທອມຢູ່ບ້ານວຽງພັດທະນາ ມີທັງໝົດ 17 ຄອບຄົວ, ສວນຫຍ້າ 17 ຕອນ, ປັດຈຸບັນເອົາງົວຂຶ້ນທອມ 25 ໂຕ ແລະ ໄດ້ຂາຍອອກແລ້ວສອງໂຕ, ລວມເປັນເງິນ 44 ລ້ານກີບ ແລະ ມີແຜນທີ່ຈະຂະຫຍາຍຄອກທອມງົວ ເພື່ອຈະເອົາງົວຂຶ້ນທອມໃຫ້ຫຼາຍກວ່າເກົ່າ. ຈາກນັ້ນທີມງານກໍໄດ້ໄປຕິດຕາມກິດຈະກຳປູກແຂມຢູ່ບ້ານພຽງເທິງນຳອີກ. ໂອກາດນີ້ສະມາຊິກກຸ່ມປູກແຂມກໍໄດ້ລາຍງານຕໍ່ກັບທີມງານ, ເຊິ່ງກຸ່ມປູກແຂມຢູ່ບ້ານພຽງເທິງມີທັງໝົດ 64 ຄອບຄົວ, ແຂມທີ່ປູກແລ້ວມີເນື້ອທີ່ 61 ເຮັກຕາ. ຜ່ານມາໄດ້ຂາຍແຂມໄປແລ້ວ 40,436 ກິໂລ, ໃນນີ້ມີແຂມດິບ 1,386 ກິໂລ, ຂາຍໃນລາຄາ 4,000 ກີບຕໍ່ກິໂລ, ເປັນເງິນ 5 ລ້ານກວ່າກີບ, ແຂມແຫ້ງ 39,050 ກິໂລ, ຂາຍໃນລາຄາ 18,000 ກີບຕໍ່ກິໂລ, ເປັນເງິນ 702 ລ້ານກວ່າກີບ, ລວມເປັນເງິນທັງໝົດ 708 ລ້ານກວ່າກີບ. ໂອກາດທີ່ລົງຕິດຕາມ ແລະ ຊຸກຍູ້ສົ່ງເສີມໃຫ້ແກ່ການປູກການລ້ຽງຂອງຄອບຄົວທີ່ເປັນສະມາຊິກຂອງໂຄງການ MHP ຄັ້ງນີ້, ທາງຄະນະທີມງານ ແລະ ຄອບຄົວສະມາຊິກຂອງໂຄງການ ໄດ້ມີການສົນທະນາແລກປ່ຽນຄຳຄິດຄຳເຫັນ ເພື່ອຊອກໃຫ້ໄດ້ຈຸດດີ ແລະ ຂໍ້ຄົງຄ້າງໃນການສືບຕໍ່ປະຕິບັດກິດຈະກຳໃນຕໍ່ໜ້າໃຫ້ໄດ້ຫຼາຍກວ່າເກົ່າ ແລະ ມີຄວາມຍືນຍົງ, ເພື່ອແນໃສ່ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວໃນບ້ານເປົ້າໝາຍດັ່ງກ່າວ ໄດ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.